ກັງຫັນລົມໃນການາດາ ແລະ ລົດໄຟຟ້າໃນເຢຍລະມັນ ກ່ຽວຂ້ອງກັບລັດກະສິນປະເທດມຽນມາຄືແນວໃດ? ໂທລະສັບສະມາດໂຟນ, ຄອມພິວເຕີ ແລະ ລົດໄຟຟ້າ ລ້ວນປະກອບດ້ວຍແຮ່ຫາຍາກ. ແຮ່ຫາຍາກປະກອບດ້ວຍທາດໂລຫະ 17 ຊະນິດ ແລະ ຈັດເປັນສອງປະເພດຄື ແຮ່ເບົາ ແລະ ແຮ່ໜັກ. ທີ່ເອີ້ນວ່າຫາຍາກຍ້ອນວ່າມີຄວາມຫຍຸ້ງຍາກຫຼາຍໃນການສະກັດ ແລະ ການກັ່ນ. ນັບແຕ່ປີ 2015 ມາ, ບໍ່ແຮ່ຫາຍາກຢູ່ລັດກະສິນແມ່ນຂະຫຍາຍໂຕຢ່າງໄວວາ, ຈົນເຮັດໃຫ້ກາຍເປັນແຫຼ່ງແຮ່ຫາຍາກ ແຮ່ໜັກສອງທາດທີ່ໃຫຍ່ທີ່ສຸດໃນໂລກຄື ດິສໂພຣຊຽມ ແລະ ເທີບຽມ. ແຮ່ເຫຼົ່ານີ້ແມ່ນໄດ້ນຳໄປຜະລິດເປັນແມ່ເຫຼັກແຮງສູງ ທີ່ຈະຖືກນຳໄປໃຊ້ຕໍ່ເພື່ອຜະລິດລົດໄຟຟ້າ, ກັງຫັນລົມ ແລະ ໃນອະນາຄົດໄວໆນີ້ກໍຈະຖືກນຳໄປໃຊ້ສຳລັບສ້າງຫຸ່ນຍົນອີກດ້ວຍ. ໃນປີ 2022 ທົ່ວລັດກະສິນມີແຫຼ່ງແຮ່ຫາຍາກຫຼາຍກວ່າ 300 ແຫ່ງ, ພ້ອມດ້ວຍບໍ່ພັກແຮ່ 2,700 ບໍ່. ຫຼັງຈາກນັ້ນພຽງ 2 ປີ, ແຫຼ່ງແຮ່ຫາຍາກດັ່ງກ່າວກໍເພີ່ມຂຶ້ນເປັນ 400 ແຫ່ງ ແລະ ບໍ່ພັກແຮ່ 6,000 ບໍ່. ປັດຈຸບັນ, ການຂຸດຄົ້ນແຮ່ຫາຍາກໄດ້ແຜ່ໄປທົ່ວທາງເໜືອຂອງລັດສານ ແລະ ປະເທດໃກ້ຄຽງ, ຢ່າງເຊັ່ນປະເທດລາວ. ແຮ່ຫາຍາກທີ່ໄດ້ຈາກລັດກະສິນຈະຖືກແປຮູບຂັ້ນພື້ນຖານກ່ອນທີ່ຈະສົ່ງໄປປະເທດຈີນ. ບັນດາບໍລິສັດໃນປະເທດຈີນຄວບຄຸມຂະບວນການຜະລິດທີ່ມີຄວາມຊັບຊ້ອນກວ່າໃນການແຍກແຮ່ຫາຍາກຕ່າງໆອອກຈາກກັນ, ລວມເຖິງຂະບວນການກັ່ນແຮ່ເຫຼົ່ານັ້ນໃຫ້ເປັນໂລຫະ ແລະ ແມ່ເຫຼັກ ທີ່ຫຼັງຈາກນັ້ນຈະຖືກນຳໄປສູ່ການສະໜອງແຮ່ຫາຍາກໃນທົ່ວໂລກ. ໃນຂະນະທີ່ທົ່ວໂລກກຳລັງໄດ້ຮັບຜົນປະໂຫຍດຈາກເທັກໂນໂລຊີໃໝ່ໆ, ແຕ່ສິ່ງທີ່ຕ້ອງແລກມາກໍຄື ສະພາບແວດລ້ອມ ແລະ ຊຸມຊົນໃນລັດກະສິນທີ່ຖືກຜົນກະທົບຢ່າງໃຫຍ່ຫຼວງ, ໂດຍສະເພາະແມ່ນ້ຳທີ່ເປື້ອນ, ດິນທີ່ເຕັມໄປດ້ວຍສານເຄມີ ແລະ ອາກາດທີ່ເປັນພິດ, ເຊິ່ງຈະຕ້ອງໄດ້ໃຊ້ເວລາຫຼາຍສິບປີໃນການຟື້ນຟູ. ຕ້ອງການຮູ້ຂໍ້ມູນກ່ຽວກັບການຂຸດຄົ້ນແຮ່ຫາຍາກຢູ່ລັດກະສິນປະເທດມຽນມາເພີ່ມເຕີມຫຼືບໍ່? ທ່ານສາມາດຕິດຕາມຮັບຊົມວິດີໂອອື່ນໆໄດ້ອີກໃນຊຸດສາລະຄະດີນີ້.